ສະບາຍດີ ສະບາຍດີພີ່ໆ FC ທຸກຄົນເດີ. ມື້ນີ້ນ້ອງດາວມາພົບກັບ ສະຕໍຣີຊີວິດບ່າວແຈັບ ທຸກຄົນເນາະ ຫຼືວ່າອ້າຍແຈັບນັ້ນເອງ. ມື້ນີ້ຢາກມາສຳພາດອ້າຍເພິ່ນເນາະ ວ່າເປັນແນວໃດມາແນວໃດ ຄືໄດ້ມາເຮັດງານຢູ່ປະເທດໄທນັ້ນເອງເນາະ. ເປັນແນວໃດອ້າຍແຈັບ? ກ່ອນອື່ນກໍກາບສະຫວັດດີ FC ນ້ອງດາວທຸກຄົນເດີ. ກະແນ່ນອນແຫຼະເນາະ ອ້າຍແຈັບກໍເປັນຄົນທຸກຄົນຍາກ ບ້ານເຮົາຢ່າງທີ່ຫຼາຍໆຄົນຮູ້ເນາະ ກໍເປັນຄົນທຸກຄົນຍາກ ໃນ ໃຊ້ຄຳວ່າສະໄໝອ້າຍແຈັບຢູ່ລາວເນາະ ເມື່ອເກືອບ 20 ປີທີ່ແລ້ວ ການທີ່ຈະມາເຮັດງານໃນປະເທດໄທນີ້ບໍ່ໄດ້ງ່າຍເດ້ ສະໄໝອ້າຍເດ້ ບໍ່ໄດ້ເໝືອນສະໄໝນ້ອງດາວສະໄໝນີ້ນະ. ຄືຢາກເຂົ້າມາກໍເຮັດພາສປອດໄດ້ເລີຍ ແຕ່ວ່າສະໄໝອ້າຍແຈັບບໍ່ຮູ້ເລີຍວ່າເຮັດພາສປອດຢູ່ໃສ ເລີ່ມຕົ້ນຢູ່ໃສ ສະຫວັນນະເຂດນີ້ບໍ່ມີນະ ເຮົາຕ້ອງວິ່ງເອກະສານລຳບາກພໍສົມຄວນນະ. ແມ່ນ ກາຍເປັນວ່າຕ້ອງລັກລອບເຂົ້າມາ ເພາະວ່າເຮົາບໍ່ມີທາງເລືອກເດ້. ຢູ່ບ້ານເຮົາ ກະສ່ຳບ້ານເຮົາ ຊິໄປຫາໜໍ່ໄມ້ບໍ ຫາຂຸດກົບ ຂຸດແມງກີນູນໄປຂາຍ ມັນກະພໍກິນຢູ່ຍັງບໍ່ພໍ. ແມ່ນ ເນາະ ກິນຢູ່ຍັງບໍ່ພໍ ໃຫ້ມີເງິນ ໃຫ້ມີ ແມ່ນ ຄຳ ບໍ່ມີ ເປັນໄປ ບໍ່ມີທາງເປັນໄປໄດ້ເນາະ. ທີນີ້ເຮົາກໍຢາກຈະຊ່ອຍເຫຼືອຄອບຄົວເຮົາເນາະ ຢາກຊ່ອຍເຫຼືອຄອບຄົວ ອີກຢ່າງອາດຈະແບບຄອບຄົວພີ່ນ້ອງມີຫຼາຍຄົນ ແຕ່ລະຄົນກໍເດັກນ້ອຍ ອາດຈະເປັນພີ່ຊາຍຄົນໂຕເນາະນະ. ທີນີ້ກໍເລີຍວ່າ ເລືອກແຫຼະ ຂໍແບບມາປະເທດໄທ ຕັດສິນໃຈ. ນະຕອນນັ້ນມັນມີຂ່າວແນວນັ້ນແນວນີ້ເດ້ ກ່ຽວກັບປະເທດໄທເດ້ ຄືແບບວ່າໂຊຊຽວບໍ່ມີເດ້ ມັນຊິມີຄົນແບບວ່າເວົ້າເອົາຫັ້ນນະ ວ່າ ເອີຍ ປະເທດໄທບໍ່ປອດໄພ ຈັ່ງຊັ້ນຈັ່ງຊີ້. ແຕ່ບ່າວແຈັບກໍຄິດສະເໝີວ່າ ຈະແນວໃດກໍແລ້ວແຕ່ ແຕ່ບ່າວແຈັບຮູ້ຢ່າງດຽວ ປະເທດໄທຄືປະເທດທີ່ຈະເລີນ ປະເທດໄທປະເທດທີ່ມີຄ່າເງິນສູງເນາະ. ຖ້າບ່າວແຈັບມາໄດ້ ສົມມຸດວ່າຕອນນັ້ນນະ ຖ້າເດືອນສັກ 2,500 2,500 ເຖິງ 3,000 ນີ້ ບ່າວແຈັບຄິດວ່າສະບາຍໃຈແຫຼະ. ແມ່ນ ຄືວ່າ 2,500 ຕອນນັ້ນເງິນກີບປະມານ ເທົ່າໃດເນາະ? ເງິນກີບກະ ຄ່າເງິນກີບກໍຍັງແພງນະ ຕອນນັ້ນກໍໝາຍເຖິງວ່າ ຕອນສະໄໝບ່າວແຈັບນີ້ 1,000 ຢູ່ປະມານສັກເກືອບປະມານ 200,000 ກີບນະ 1,000 ປະມານ 200,000 ກີບ ຫຼື ແສນກວ່າກີບນີ້ນະ. ບໍ່ຄືສະໄໝນີ້ນະ ສະໄໝນີ້ມັນເຟີ້ແຮງເດ້ ກໍຖືວ່າຍັງແພງຢູ່. ຖ້າ 2,500 ນີ້ກໍບໍ່ຮອດລ້ານນະ ຫຼັກແສນ ແສນກີບ ແຕ່ວ່າເງິນກໍຍັງແຂງຄ່າຢູ່ເດ້ຕອນນັ້ນ. ແມ່ນ ບ່າວແຈັບກໍເຂົ້າມາໄປເຮັດງານນີ້ສາມບ່ອນເນາະ ຕັ້ງແຕ່ບ່າວແຈັບໃຊ້ຊີວິດໃນກຸງເທບຊ່ວງແລກນະ ໄປຊ່ວງແລກຈິງໆ ເຮັດງານລ້າງລົດ ບ່າວແຈັບຢູ່ໄດ້ປະມານສັກ 3 ເດືອນ ຍອມຮັບວ່ານ້ຳຢາມັນກັດ ຂໍອະນຸຍາດ ກັດເທົ້າເນາະທຸກຄົນເນາະ ແບບເກືອບນິ້ວເກືອບຂາດອະ ຕ້ອງອອກ ຕ້ອງອອກຈາກຕົງນັ້ນ ແລ້ວກໍໄປເຮັດຮ້ານສົ່ງເຫຼັກ. ທີນີ້ເຮົາ ດ້ວຍຄວາມທີ່ເຮົາບໍ່ມີບັດ ຮ້ານສົ່ງເຫຼັກນີ້ເຂົາເຈົ້າ ຕຳຫຼວດເຈົ້າໜ້າທີ່ເພິ່ນມາຕາມມາເນາະ ເພິ່ນກໍເລີຍວ່າ ແຕ່ວ່າໜີແຫຼະ ຕ້ອງຍອມຮັບວ່າໜີ ໜີອອກຈາກນັ້ນກໍໄປເຮັດອີກທີ່ໜຶ່ງເນາະ. ເອີ້ນໄດ້ວ່າໜີເອົາຕົວລອດເນາະ. ໄປເຮັດອີກທີ່ໜຶ່ງ ກໍເລີຍໄປລົງສະກຣີນ ລົງສະກຣີນນີ້ຢູ່ນານ ຢູ່ນານ ເພາະກໍຢູ່ໄປ 2 ປີແລກ ບໍ່ໄດ້ກັບບ້ານກ່ອນ ຕອນນັ້ນຍັງເປັນໄວລຸ້ນເນາະ ຍອມຮັບວ່າໃຈໜຶ່ງກໍຢາກຫາເງິນ ໃຈໜຶ່ງກໍຢາກຈະ ຢາກຫຼິ້ນຢາກທ່ຽວອະ ດ້ວຍຄວາມເປັນໄວລຸ້ນເນາະ. ບ່າວແຈັບກໍມາ 17 ປີເສດໆເອງນະ ຕອນເຂົ້າມາ ແຕ່ກໍຢູ່ໄດ້ 2 ປີກັບໄປຢູ່ບ້ານ ແລ້ວກໍກັບມາອີກ 2 ປີກັບ. ໂອ້ ກັບໄປກັບມາ ກັບໄປກັບມາ ກໍຄືແບບ ພໍມາປີຄັ້ງທີສາມນີ້ ມີບັດຊົມພູເກີດຂຶ້ນບາດນີ້ ບ່າວແຈັບຢູ່ນານໃດ໋ ການມີບັດຊົມພູມັນເປັນຄວາມ ໂຫ ແມ້ຈະເພິ່ນຈະໃຫ້ຢູ່ໃນພື້ນທີ່ທີ່ວ່າເປັນ ເຮົາຢູ່ເຂດໃດເຂດນັ້ນເນາະ ອາດຈະ ສົມມຸດກຸງເທບນີ້ ເຮົາຢູ່ມັນມີຫຼາຍເຂດເນາະ. ແມ່ນ ເຂດເຮົາບາງແຄ ເຮົາກໍຢູ່ໃນເຂດນັ້ນເນາະ ເຮົາໄປບ່ອນອື່ນບໍ່ໄດ້ນະ. ແຕ່ມັນສະບາຍໃຈ ເຮົາຊິໄປຊື້ກັບເຂົ້າກໍໄດ້ເນາະ ເຮົາຊິໄປຫຍັງກໍໄດ້ ກໍເລີຍບ່າວແຈັບເຮັດບັດ. ແມ່ນ ຢາກຖາມອ້າຍແຈັບວ່າ ອ້າຍແຈັບມາຢູ່ປະເທດໄທໄດ້ຈັກປີແລ້ວ? 20 ເສດໆນະ ລວມໄປລວມກັບອະ 20 ປີເສດໆເນາະ. 20 ກວ່າປີ. ແມ່ນ. ໂອ້ ລວມທັງໄປທັງກັບນະ ເລີ່ມຈາກວັນແລກຈົນເຖິງປັດຈຸບັນນະນະ. ແຕ່ວ່າຖາມວ່າ ບ່າວແຈັບມາຢູ່ເມືອງໄທແລ້ວ ມັນໄດ້ຫຍັງແດ່ ຊີວິດດີຂຶ້ນບໍ່ຫັ້ນນະ? ແນ່ນອນ ບ່າວແຈັບບອກຕົງໆເລີຍນະ ດີຂຶ້ນ. ດີຂຶ້ນ. ມັນອາດຈະບໍ່ໄດ້ເຖິງວ່າລ່ຳລວຍເນາະ ເໝືອນຄົນອື່ນທີ່ເຂົາເກັບເງິນເກັ່ງເນາະ ແຕ່ບ່າວແຈັບກໍຮູ້ວ່າດີຂຶ້ນເນາະ. ຄົນອື່ນແບບມີມໍໄຊ ເຮົາກໍມີໄດ້ເນາະ ຄົນອື່ນມີລົດອີແຕນ ເຮົາກໍມີ. ສຳຜັດໄດ້ເລີຍເນາະວ່າຊີວິດດີຂຶ້ນ. ດີຂຶ້ນ ເພາະວ່າເຮົາອາດບໍ່ໄດ້ອອກຄົນດຽວ ອາດຈະເຮົາຊ່ອຍພໍ່ແດ່ ເຈົ້າຂອງແດ່ເນາະ ເພາະວ່າບ່າວແຈັບເປັນຄົນທີ່ເກັບເງິນບໍ່ເກັ່ງ ແລ້ວກໍສົ່ງໃຫ້ພໍ່ແດ່ ແລ້ວກໍບ່າວແຈັບແດ່ ຊ່ອຍກັນເນາະ. ເພາະສະນັ້ນ ໃຜກໍແລ້ວແຕ່ໃນຍຸກຫຼັງມານີ້ ຍຸກບັດຊົມພູແລ້ວ ຄົນລາວເລີ່ມມາຫຼາຍແລ້ວ ຫຼາຍແຮງແລ້ວ ເລີ່ມຫຼາຍຂຶ້ນ. ຍຸກບ່າວແຈັບນີ້ຖືວ່າຄົນໜ້ອຍນະ. ຢາກຖາມອ້າຍແຈັບວ່າ ແຕ່ລະເດືອນທີ່ມາເຮັດງານຢູ່ໄທນີ້ ສົ່ງເງິນກັບບ້ານປະມານເທົ່າໃດແຕ່ລະເດືອນ? ຕອນຊ່ວງມີບັດຊົມພູໃໝ່ໆນີ້ ຊ່ວງນັ້ນເປັນຊ່ວງທີ່ເກັບເງິນໄດ້ນະ ກະສົ່ງເດືອນໜຶ່ງປະມານສັກ 3 ເຖິງ 5,000. ເງິນເດືອນຕອນນັ້ນບໍ່ໄດ້ຫຼາຍເດ້ເນາະ ເພາະວ່າຄ່າແຮງອ້າຍວັນລະ 110 ບາດ 115 ບາດ. ແມ່ນ ສະໄໝນັ້ນກັບສະໄໝນີ້ມັນຕ່າງກັນເນາະ. ມັນ ແລ້ວກໍຂະຫຍັບມາ 170 ຈັ່ງຊີ້ 150 170 ອັນນີ້ ແຕ່ວ່າກໍຊິມີແບບ 3,000 ມັ້ງ 2,500 ບາງຄັ້ງກໍອາດຈະຊ່ວງ 170 ກໍຈະມີບ້າງ 5,000 ຫຼຸດມາບ້າງ ນານໆນະ ສ່ວນຫຼາຍຈະ 3,000 2,000 ກວ່າ ສົ່ງເງິນກັບບ້ານ ຊ່ວງນັ້ນຈະສົ່ງນະ ແຕ່ພໍປຶກມາຊ່ວງ 20 ກວ່າປີ ເປັນໄວລຸ້ນຂຶ້ນມານີ້ ຫຼິ້ນຟຸດບອນ ຕິດເພື່ອນ ຕິດຟຸດບອນ ຕິດໄປຫຼິ້ນໂຣເລີເບດ ໄປຫຼິ້ນນັ້ນຕາມຫ້າງ ເລີ່ມບໍ່ມີເງິນເຫຼືອ. ຍອມຮັບວ່າຄວາມສະດວກສະບາຍໃນເມືອງໄທ ສິ່ງອຳນວຍຄວາມສະດວກຕ່າງໆ ມັນເຮັດໃຫ້ເຮົານີ້ຢາກໃຊ້ຊີວິດໂດຍທີ່ເຮົາລືມຄິດຄວາມຝັນແລກຂອງເຮົາ ເຮົາໂຍນຖິ້ມໄປເລີຍ. ຕອນນັ້ນເອີ້ນໄດ້ວ່າໃຊ້ແບບຟຸມເຟືອຍເນາະ ສຸດໆ ມີເງິນກໍໃຊ້ ຟຸມເຟືອຍ ແບບບໍ່ເກັບບໍ່ຫຍັງ ແບບ ເພາະວ່າເຮົາບໍ່ໄດ້ຂໍພໍ່ແມ່ເດ້ ເຮົາຄິດສະເໝີ ເຮົາບໍ່ໄດ້ຂໍໃຜແຫຼະ ເງິນເຮົາ ເຮົາໃຊ້ເລີຍ ເຮົາຢາກໃຊ້. ທີນີ້ພໍ່ແມ່ ຖາມວ່າພໍ່ແມ່ເພິ່ນກໍຢາກໄດ້ນຳເຮົາບໍ່? ເພິ່ນກໍຢາກໄດ້ ແຕ່ເພິ່ນກໍບໍ່ຂໍ ເພາະວ່າມັນເໝືອນກັບຊີວິດເຮົາແຫຼະ ເຮົາຫາຂອງເຮົາ ເຮົາກໍ ແລ້ວຕອນທີ່ໃຊ້ເງິນຕອນນັ້ນກັບຕອນນີ້ ຄິດເສຍດາຍຢູ່ບໍ່? ໂອ້ ເສຍດາຍ ເສຍດາຍ ເສຍດາຍແລ້ວ ເພາະວ່າໃຊ້ເວລາຫຼາຍປີນະ ທີ່ອ້າຍແບບຟຸມເຟືອຍກັບມັນຢູ່ຕົງນັ້ນເນາະ ສະໜຸກສະໜານ. ອ້າຍເປັນຄົນມັກທ່ຽວຢູ່ແລ້ວນະ ທ່ຽວຂອງອ້າຍນີ້ບໍ່ແມ່ນວ່າຊິທ່ຽວກາງຄືນ ທ່ຽວນັ້ນບໍ່ມີນະ ແຕ່ທ່ຽວຂອງອ້າຍຄືວ່າໄປຕ່າງຈັງຫວັດ ໄປນັ້ນໄປນີ້ ເມື່ອກ່ອນອ້າຍກໍໄປນະ ໄປເໝົາລົດຕູ້ ເຂົາເຈົ້າໄປນຳກັນນີ້ ແລ້ວກໍມັກທ່ຽວຫ້າງ ສະໄໝນັ້ນຫ້າງຄືດັງ ສວນສາທາລະນະແບບນີ້ ເຮົາໄປ ແຕ່ເຮົາກໍມີກິນມີໃຊ້ໄປແຕ່ລະມື້ ເພາະວ່າເງິນເດືອນເຮົາບໍ່ໄດ້ຫຼາຍ ແຕ່ເຮົາກໍໃຊ້ເກີນຕົວໄງ. ສະໄໝນັ້ນຄືແບບໄປຫ້າງກໍຄືແບບຫຼູໆເນາະ. ໂອ້ ສຸດໆເລີຍ ແມ່ນບໍ່? ສຸດໆ ຫ້າງບໍ່ໄດ້ຫຼາຍຄືຄູ່ມື້ນີ້ເດ້ ຫ້າງບໍ່ຫຼາຍ ເດີມມໍນີ້ ຟິວເຈີ ສະໄໝນັ້ນເນາະ ແບບທີ່ວ່າຫ້າງດັງໆເນາະ ມັນກໍເຮັດໃຫ້ແບບວ່າຄົນນີ້ຊິຫຼາຍລວມຕົວໃນຈຸດໆໜຶ່ງ ໂອ້ຍ ແບບໜາແໜ້ນແຮງ. ແຕ່ສະໄໝຄູ່ມື້ນີ້ມັນແບບມັນກະຈາຍເດ້ ມັນກໍເລີຍດູແບບຫ້າງຄືບໍ່ແໜ້ນແຮງ ແຕ່ວ່າມັນກໍ ໂອ້ ທຽບກັບສະໄໝນີ້ກໍຄົນແຮງຫຼາຍຂຶ້ນແຫຼະ ແຕ່ຫ້າງມັນຫຼາຍເນາະຫັ້ນນະ. ແລ້ວການເດີນທາງ ການທ່ອງທ່ຽວ ການແບບນີ້ ໄປກັນໄປກັນມາສະບາຍບໍ່? ມາຍຸກນັ້ນບໍ່? ແມ່ນ. ຖ້າຍຸກນັ້ນ ຍຸກແລກໆ ບໍ່ສະບາຍແຫຼະ ເພາະເຮົາກໍຢ້ານເນາະ ເຈົ້າໜ້າທີ່ເນາະ ເພາະວ່າເພິ່ນກໍຕ້ອງປະຕິບັດໜ້າທີ່ເພິ່ນ ແຕ່ວ່າພໍເຮົາເຮັດບັດຊົມພູແລ້ວ ເຮົາກໍສະບາຍໃຈແຫຼະ ເຮົາກໍທ່ຽວບໍລິເວນທີ່ເຮົາມີສິດໄປນັ້ນແຫຼະ. ແລ້ວຕອນນີ້ເດ້ ແບບສະບາຍບໍ່ ການເດີນທາງ? ໂອ້ ຕອນນີ້ມັນໃຊ້ຄຳວ່າ ເຮົານີ້ແຕກຕ່າງຈາກຄົນໄທແຄ່ໃນບາງສິ່ງບາງຢ່າງເທົ່ານັ້ນເນາະ ແລະ ສິ່ງໜຶ່ງທີ່ແຕກຕ່າງເລີຍຄື ແນ່ນອນແຫຼະ ບັດປະຊາຊົນເຮົາບໍ່ມີເນາະ ເປັນຄົນໄທ ເລກ 13 ຫຼັກເຮົາບໍ່ມີ ແລ້ວກະເຮົາບໍ່ມີຊັບສິນ ບໍ່ມີບ້ານ ບໍ່ມີເຮືອນ ບໍ່ມີທີ່ ແຕ່ວ່າສິດທິຂັ້ນພື້ນຖານອື່ນເນີ້ຍ ຄົນໄທເພິ່ນໃຫ້ເຮົາແທບຈະທຸກຢ່າງເນາະ ເໝືອນກັນ. ເພາະສະນັ້ນຄວາມສະດວກສະບາຍບໍ່ຕ້ອງເວົ້າເຖິງເລີຍເນາະ ມັນຈະໃຊ້ຊີວິດມີຄວາມສຸກກວ່າ ຂໍອະນຸຍາດນະທຸກຄົນ ບໍ່ໄດ້ວ່າລົບຫຼູ່ບ້ານຕົວເອງເນາະ ກວ່າບ້ານເກີດເຈົ້າຂອງດ້ວຍຊ້ຳນະ. ເພາະຫຍັງ? ເພາະຈະຫາເງິນໄດ້ ສາມາດຫາເງິນໄດ້ ໃຊ້ເງິນໂດຍບໍ່ຕ້ອງກັງວົນຫຍັງນະ. ຢູ່ ນີ້ຄືປະເທດໄທ ໃຊ້ເງິນແບບວ່າບໍ່ຕ້ອງຄິດຫຍັງຫຼາຍເນາະ. ແມ່ນໆ ບໍ່ຕ້ອງຄິດຫຍັງຫຼາຍ ກໍເຮົາຮູ້ຢູ່ແລ້ວວ່າເຮົາຈະຕ້ອງຫາໄດ້ຈາກໃສເນາະນະ. ແຕ່ກໍແນະນຳນະໃຫ້ທຸກຄົນ ກໍຄືວ່າເກັບເປັນເລື່ອງທີ່ດີເນາະ ເກັບເປັນເລື່ອງທີ່ດີ ເຮົາຈະໄດ້ມີໃນອະນາຄົດເດ້. ຖ້າເກີດວ່າ ແມ່ນໆ ເຮົາຈະໃຊ້ ເຮົາຕ້ອງຄຳນວນໃຫ້ດີ ສະເລ່ຍໃຫ້ດີເນາະນະ. ກໍຖືວ່າຢາກຝາກນ້ອງໆເນາະ ໃນໄລຍະເວລາທີ່ບ່າວແຈັບມານີ້ ສິ່ງຂໍ້ເສຍຂອງບ່າວແຈັບຄືມັກໃຊ້ຊີວິດເນາະ ໃຊ້ເງິນຟຸມເຟືອຍ, ສອງຄືມັກຍ້າຍງານ ແລ້ວກໍອັນໜຶ່ງເນາະ ຊ່ວງແລກກໍມັກກັບບ້ານບ່ອຍ ກັບບ້ານ ແລ້ວກໍເມືອຢູ່ບ້ານເປັນປີໆ ຊີ້ 2 ປີ 5 ປີຍັງເຄີຍມີເລີຍ. ມັນເຮັດໃຫ້ແບບວ່າເຮົາຂາດຊ່ວງເນາະ. ຖ້າໃຜກໍແລ້ວແຕ່ມາເຮັດງານ ເຮົາຕັ້ງໃຈເລີຍ ເປົ້າແພນໄວ້ເລີຍວ່າເຮົາຢູ່ຈັກປີແລ້ວຊິກັບ ນັ້ນນະ ເຮົາຊິມີໂອກາດເກັບເງິນໄດ້. ໃຫ້ແບບວ່າຕັ້ງເປົ້າໝາຍໄວ້ເນາະ. ແມ່ນໆ ໃຫ້ຕັ້ງເປົ້າໝາຍວ່າເຮົາຢາກໄດ້ຫຍັງ ເຮົາຕ້ອງ ຢ່າລືມຄວາມຝັນແລກ ຄວາມຝັນແລກສຳຄັນຂະໜາດທຸກຄົນ. ຄວາມຝັນແລກມັນຈະຈຸດປະກາຍທຸກຢ່າງ ຖ້າເຮົາຕາມຄວາມຝັນນັ້ນໃຫ້ເຖິງ ແລ້ວເຮົາຈະປະສົບຄວາມສຳເລັດ. ມື້ໃດກໍແລ້ວແຕ່ ຖ້າເປັນຢ່າງບ່າວແຈັບນີ້ ເຮົາຝັນ ເຮົາຕາມຄວາມຝັນແລກເຮົາແຄ່ຊ່ວງຕົ້ນໆ ພໍຊ່ວງໜຶ່ງເຮົາເຫຼີງ ເຮົາແບບລະເລີງກັບຊີວິດເຮົາ ມັນເຮັດໃຫ້ຄວາມຝັນແລກເຮົາຖືກໂຍນຖິ້ມ. ບັດນີ້ເຮົາກໍເຫັນຫຍັງບໍ່ຮູ້ ຫຼາຍຢ່າງມາປ່ຽນຊີວິດເຮົາ ເພາະຄວາມຄິດເຮົາບໍ່ນິ່ງເນາະນະ. ກໍຝາກແບບນີ້ທຸກຄົນ ທຸກຄົນຈະໄດ້ແບບວ່າມີຊີວິດການເປັນຢູ່ທີ່ດີເດ້ເນາະ. ແບບນີ້ເນາະ ມາສຳພາດພີ່ບ່າວແຈັບກ່ຽວກັບການເຂົ້າມາເຮັດງານຢູ່ປະເທດໄທເນາະ. ແມ່ນໆ. ແລ້ວອ້າຍແຈັບຢາກຝາກຫຍັງກັບຄົນທີ່ຢາກເຂົ້າມາເຮັດງານຢູ່ປະເທດໄທຕອນນີ້ບໍ່? ໂອເຄເນາະ ກໍເປັນຊ່ວງທ້າຍແລ້ວກັນ ອາດຈະຝາກເປັນຊ່ວງທ້າຍແລ້ວກັນເນາະ ເພາະວ່ານ້ອງໆທຸກຄົນແລ້ວກັນເນາະ ບ່າວແຈັບກໍແນະນຳລຸ້ນອ້າຍເນາະ ລຸ້ນບຸກເບີກກໍເກືອບໆແຫຼະ ອາດຈະບໍ່ເຖິງຂະໜາດນັ້ນ ກໍຖືວ່າຢາກຝາກທຸກຄົນເນາະ ຕອນນີ້ທາງ ເຂົາເອີ້ນຫຍັງ ຄວາມສະດວກສະບາຍໃນການເຂົ້າເຖິງຄວາມຖືກຕ້ອງວ່າຊັ້ນໄປ ເອກະສານຕ່າງໆ ວ່າຊິເປັນບັດແຮງງານເອີຍເນາະ ຖ້າເກີດເຮົາມາຫາເຈົ້ານາຍ ເຮົາໄດ້ເຈົ້ານາຍທີ່ດີແລ້ວ ເຮົາກໍເລີ່ມເຮັດບັດແຮງງານ ເຮັດ MOU ຊະ ໃຫ້ມັນຖືກຕ້ອງຕາມກົດໝາຍ ແລ້ວກໍທຳງານຢ່າງທີ່ເພິ່ນກຳນົດໃຫ້ເຮົາເນາະ ແລະທີ່ສຳຄັນເລີຍນະທຸກຄົນເນາະ ມາແລ້ວຢ່າສ້າງບັນຫາ ຢ່າສ້າງຄວາມເດືອດຮ້ອນໃຫ້ປະເທດໄທ. ເຮົາຈະໄດ້ຢູ່ໃນປະເທດໄທນີ້ນານໆ ແລ້ວກະພໍ່ແມ່ພີ່ນ້ອງຄົນໄທເພິ່ນຈະໄດ້ຕ້ອນຮັບເຮົາດ້ວຍຄວາມສະບາຍໃຈເນາະຫັ້ນນະ. ກໍຝາກທຸກຄົນໄວ້ສ່ຳນີ້ ເຮົາມາຫາເງິນ ຕັ້ງໃຈຫາເງິນເນາະ ຢ່າໄດ້ໃຫ້ວອກແວກ ຢ່າໃຫ້ມີສິ່ງອື່ນມາປ່ຽນແປງຄວາມຄິດຂອງເຮົາເນາະຫັ້ນນະ. ໃຫ້ເປັນຄົນດີ ໃຫ້ເກັບກຳສິ່ງທີ່ດີທີ່ຄົນໄທເພິ່ນມີ ແລ້ວເອົາໄປໃຊ້ໃນຊີວິດ ເຮົາຈະຈະເລີນຮຸ່ງເຮືອງກ້າວໜ້າເນາະ. ກໍຝາກໄວ້ສ່ຳນີ້ເນາະ ນ້ອງດາວ. ໂດຍ. ສຳລັບຄລິບວິດີໂອນີ້ກໍບໍ່ຈຳຖືວ່າລາທຸກຄົນໄປກ່ອນເນາະ ເປັນຊ່ວງທ້າຍເນາະ ທຸກຄົນເນາະ. ກໍສະຫວັດດີຄັບຜົມ.